ກີດເຫດລົມພັດແຮງທີ່ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ເຮັດໃຫ້ບ້ານເຮືອນປະຊາຊົນຫຼາຍຫຼັງເພພັງ. ຊາວບ້ານຜູ້ທີ່ໄດ້ຮັບຜົນກະທົບທ່ານໜຶ່ງເວົ້າວ່າ ໃນເວລາປະມານ 5 ໂມງເຊົ້າຂອງມື້ວັນທີ 18 ກຸມພາ ປີ 2015 ເກີດເຫດລົມພັດແຮງໂດຍບໍ່ຮູ້ລ່ວງໜ້າ ຢູ່ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ເຮັດໃຫ້ບ້ານເຮືອນຂອງປະຊາຊົນ ແລະ ບ່ອນປຸກສ້າງຈຳນວນຫຼວງຫຼາຍເສຍຫາຍ, ເຄື່ອງໃຊ້ຂອງສອຍ ແລະ ເສົາໄຟຟ້າຕາມແຄມທາງຖືກລົມພັດລົ້ມຫຼາຍເສົາ ສົ່ງຜົນເຮັດໃຫ້ໄຟຟ້າມອດໃນຫຼາຍພື້ນທີ່. ເປັນຈັ່ງບຸນທີ່ບໍ່ມີປະຊາຊົນຫຼາຍຄົນອອກຈາກເຮືອນ ຈຶ່ງບໍ່ມີຜູ້ໃດໄດ້ຮັບບາດເຈັບ. ຫຼັງຈາກເກີດເຫດບໍ່ດົນ ກໍມີເຈົ້າໜ້າທີ່ກູ້ໄພເຂົ້າມາກວດສອບພື້ນທີ່ ແລະ ຊ່ອຍເຫຼືອປະຊາຊົນຜູ້ທີ່ໄດ້ຮັບຜົນກະທົບ. ເຈົ້າໜ້າທີ່ອຸຕຸນິຍົມວິທະຍາ ແລະ ອຸທົກກະສາດທ່ານໜຶ່ງເວົ້າວ່າ ເຫດລົມພັດຄັ້ງນີ້ມີຄວາມແຮງຂ້ອນຂ້າງສູງ. ຫຼັງຈາກເຫດເກີດຂຶ້ນຢ່າງກະທັນຫັນ ບໍ່ມີໃຜຄິດມາກ່ອນທີ່ຈະເກີດຂຶ້ນໃນເຂດນະຄອນຫຼວງວຽງຈັນ. ທາງການຢາກຮຽກຮ້ອງໃຫ້ປະຊາຊົນຕິດຕາມການພະຍາກອນອາກາດຢູ່ເລື້ອຍໆ ເພື່ອຮັບມືກັບບັນຫາໄພພິບັດຈາກທຳມະຊາດທີ່ອາດຈະເກີດຂຶ້ນອີກໃນອະນາຄົດ.